ມາແລ້ວທຸກຄົນ. ອັນນີ້ 50 ໂລກໍລ້ານໜຶ່ງໂລດແລ້ວ. ໂອ້ຍ ຢຽບໂດນຟືນ. ມາ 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 ທຸກຄົນ ແຊບໆນີ້ ຂອງດີມີໜ້ອຍນະ ທຸກຄົນ ກິນເຂົ້າເຊົ້າແຊບໆ. ສະບາຍດີຕອນເດິກໆ ທຸກຄົນ. ຕົ້ມນ້ຳກິນກາເຟກ່ອນ ບໍ່ຫວາດກໍກົນກຶກໆຢູ່. ມາເຍີະ ຖ່າຍເອົາຫວາດກົນມາຢາລະ ລຸກແລ້ວ. ສູ້ໆ ພີ່ນ້ອງວ່ານຳບໍ່? ໂກນປະຊາດໄດ້ອັນ ຝົນຕົກຄືໄດ້ກໍບິນຫຽວໄດ້ ລູກຊາຍເບົາຊ່ອງເພີ ປ້າ ບໍ່ຫວາດນອນແຊບຂະໜາດລະ ບໍ່ຫວາດນີ້. ຫົວໜ້າບັນຊີເພິ່ນກໍລືມມາງໍ້ມາແງໄດ໋. ເຈົ້າໄປລັດໝູແຕ່ເຊົ້າ ເຮີ້ຍ ຍັງມີລູກຢູ່. ໝູກໍຖ້າຕື່ນເບິດນີ້ ຖ້າຕື່ນພ້ອມດຽວກັບເຮົາພຸ້ນ. ໂອ້ ນີ້ ຜ່ານມັນສູ້ເພິ່ນ ແມ່ນໄປແລ້ວ 8 ແສນລະປານນີ້. ໄປຊິເລີຍ ແຕ່ລະຄົນ. ບັນຍາກາດເໝາະໃນຍາມເຊົ້າທຸກຄົນເອີຍ. ໂອ້ ເໝາະກັບການນອນຕໍ່ ເໝາະແດດເໝາະຝົນ. ບໍ່ນອນກໍຢາກວ່າ ພາຍິງບໍ່ນອນກະ. ນ້ຳຮ້ອນແລ້ວເດີ. ວ່າລູກແມ່ ລັດໝູມື້ເຊົ້ານະ. ໜູນີ້ເປັນມັນເລີຍບໍ່? ແລະ ມັນແລງນີ້ ອີອະ ອີອະ ແລງ ຫຼັບ ນອນຫຼັບ. ນົກຮ້ອງແຊວໆເລີຍ ນ້ຳເໝາະຄ້າງທຸກຄົນ. ມື້ຄືນນີ້ຝົນຕົກ ຝົນຝອຍໜ້ອຍໜຶ່ງມື້ຄືນນີ້ນະ. ສຽງນົກເປົ່າຮ້ອງ ຄົນຍັງມີໄມ້ສຸກຢູ່ເດີ. ມືດຝົນໄປແລ້ວທຸກຄົນເອີຍ ໃສ່ບໍ່ໄດ້ແຮງ ມັນລົງມາດອກ ຝົນຕົກຫ້ຳກ່ອນ. ໂອ້ຍ ກໍມີ ສວຍກໍເຫາະບາດໜຶ່ງເລີຍທຸກຄົນເອີຍ ຕົກປຸແລ້ວເດ້ ຄືວ່າຊິປຸອີ່ຫຼີບາດນີ້ນະ ຝົນກໍຕົກພໍດີເລີຍ. ເບິ່ງກ່ອນ ຕົກປຸຊັ້ນນະ ຍັງບໍ່ໄດ້ເສຍ ຝົນກໍຕົກອີກ ໂອ້ຍ ແກ່ນເປະເລີຍ. ປຸຊັ້ນນະ ບໍ່ໄດ້ຊັ້ນນະ. ຊິເລີຍເດ້. ປຸເອົາເຍອະເຊີະ. ຕົກຄັກແນ່ ບໍ່ຖືກຊະວ່າດອກ. ເອົາແລ້ວ. ມີໝານເລີຍເດ້ທຸກຄົນເອີຍ. ຢູ່ຄືຢູ່ນະນີ້. ຍັງມີໝານແລ້ວມື້ນີ້ ມີຮອດຕົກອີກ ຖືກເດ້ ໂອ້ຍ ຍັງບໍ່ຖືກເດ້ ພີ້ທຸກຄົນເອີຍ ໂອ້ ຕົກລົງຂຸມຄັກເລີຍ. ຕົກລົງຂຸມຄັກ ຈັ່ງພໍຈັ່ງຊິເຫັນມັນຫັ້ນແຫຼະ. ມາແລ້ວທຸກຄົນເອີຍ ໄດ້ແຕ້ມໜຶ່ງແລ້ວ ແຕ້ມໜຶ່ງ ແຕ້ມໜຶ່ງ ໃຫຍ່ເລີຍນະ ຫາຫົວມັນສຸກເລີຍ. ແຕ່ມາແລ້ວມີໝານເລີຍ ໄດ້ແຕ້ມໜຶ່ງແລ້ວ ໝານມາແລ້ວທຸກຄົນ ເຝິກຕໍ່ອີກກ່ອນ. ຝົນຕົກອີກແລ້ວທຸກຄົນ ແຮງມາ ແຮງມາ ໂອ້ ຝົນກະ ໃຄ່ແຕ່ໄດ້ແຕ້ມໜຶ່ງ ໃຄ່ແຕ່ຢູ່ອຸ້ມໄມ້ ຖ້າຝົນຕົກແຮງກວ່ານີ້ຊິເປະລະ. ຢືນລໍໄປຈັກໜ້ອຍກ່ອນ ບາງທີມັນຢາ ຖ້າມັນບໍ່ຢາກໍໄດ້ກັບບ່ອນລະ. ຝົນຕົກລັດເສົາຄູ່ເສົາເລີຍ ແຮງມາ ແຮງມາ. ຈາກຝົນເຊົາກໍແດດອອກແລ້ວບັດນີ້ ແດດສ່ອງແລ້ວທຸກຄົນເອີຍ. ຕອນນີ້ກະອອກມາແລ້ວທຸກຄົນ ແຕ່ເຝິກກໍມາກະບົກກະ ບໍ່ເຫັນມັນເຫົ່າລະ ກະເຫາະກະບໍ່ເຫົ່າລະ ກະໄນກະບໍ່ເຫັນ ມັນເຫົ່າແຕ່ຕອນເຊົ້າ ຕອນນີ້ມັນກະສາຍໆແລ້ວ 8 ໂມງປາຍໆແລ້ວທຸກຄົນເອີຍ. ຖືວ່າຕອນເຮົາໄປນະ ປົດເກີບໄວ້ຢູ່ເນາະທຸກຄົນເອີຍ ເພາະວ່າບົ່ງບອກເຮີ ຮູ້ຈັກວ່າມີຄົນເຫົ່າເຝິກກ່ອນແລ້ວວ່າ ອອກມາເກີບຫາຍເລີຍ ບໍ່ເຫັນເລີຍເກີບກະ ຈະແມ່ນທີມງານເລີຍເນາະ ເອົາກະ ໂອ້ຍ ມີໝານໄປເລີຍນະ ໄດ້ແຕ້ມດຽວຊຸດນີ້ນະ ລື່ນມື້ກ່ອນຢູ່. ວັນນີ້ຊິກັບເມືອບ່ອນກ່ອນທຸກຄົນເອີຍ ກັບເມືອຫາສົມທົບກັບທີມງານເຮັດຢູ່ເຮັດກິນກ່ອນ ບາງທີກໍກັບບ້ານໄດ້ມື້ນີ້ໄດ໋. ເອີ ທຸກຄົນເອີຍ ອອກມານະເຫັນຮອຍເກີບນີ້ນີ້ ຮອຍເກີບຜູ້ໜຶ່ງ ແລ້ວກະ ແມ່ນລະ ຮອຍເກີບຂ້າງດຽວ ຂ້າງນີ້ຖືຕີນເປົ່າ ນີ້ ຄືຊິແມ່ນຜູ້ນີ້ແຫຼະ ເອົາເກີບຂ້ອຍນະ ນີ້ ແມ່ນແທ້ໆລະ ຜູ້ນີ້ແຫຼະ ໄວ້ເກີບຂ້າງດຽວ ຂ້າງໜຶ່ງຖືຕີນເປົ່າ. ໂອ້ ຍ່າງລົງພຸ້ນລະ ຍ່າງລົງ ຊິເປັນແຖວຍ່າງລົງໄປດ່ານປາໄຫຼພຸ້ນທຸກຄົນ. ໂອ້ຍ ເອົາຂອງກັນໄປເລີຍເນາະ. ຢ່າ ໝູ່ເອົາແລ້ວກໍປະທຸກຄົນເດີ ຫາຊື້ໃໝ່ຄືວ່າລະ. ບັດນີ້ກໍຍ່າງເມືອບ່ອນກ່ອນ ສວາຍລະ ແດດກໍເອາະແຈ່ມລະ. ຄືຊິໝົດຝົນບໍ່ບັດນີ້ ຄືມີລົມມີເພີ ໃຫ້ເຫັນຄຶ້ມໆຢູ່ເນາະ. ເອີ ຕອນນີ້ຂ້ອຍກະມາຮອດບ່ອນແລ້ວທຸກຄົນເອີຍ ມາທີມງານເຮົາຍັງບໍ່ເຫັນຜູ້ຮອດເດີ. ໂອ້ ໄປທົນແທ້ທີມງານເຮົາແຕ່ລະຄົນນີ້ ຍັງບໍ່ເຫັນເພິ່ນມາຢູ່ ໄຟຄວັນເຊີຍໆຢູ່. ໄດ້ຍິນສຽງນົກປາລິວຮ້ອງແຊວໆ ທຸກຄົນ ໄປເບິ່ງກ່ອນ. ມີກົກໝາກໄຮເນາະ ທາງ ຖືວ່າມີກົກໝາກໄຮຫວ່າງນັ້ນນະ ໄປເບິ່ງກ່ອນ ບໍ່ຫວາດບໍ່ໝາກໄຮສຸກເດ້. ໄປເລາະເບິ່ງ ຊາມທີມງານເຮົາມາຮອດ ເຮັດຢູ່ເຮັດກິນທຸກຄົນເອີຍ. ແດດລະໄດ໋ບັດນີ້ໄດ໋ ຖືວ່າແດດນະ ແດດກະມີຄຶ້ມມີເພີເດ້. ຮອດກົກໝາກໄຮແລ້ວທຸກຄົນເອີຍ ເຫັນຢູ່ເດ້ ເຫັນນົກ. ຝົນກໍຟອຍມາອີກແລ້ວ ຝົນນະ ບັດນີ້ແຮງຄັກ ທັງແດດທັງຝົນ. ເດ້ ເຫັນຢູ່ເດ້ ນົກປາລິວໄດ໋. ເອີ ຊິເອົາໄປຝຶກຍິງຢູ່ໃນພຸ້ນລະ ໄມ້ກໍໄປສູງພຸ້ນລະໄດ໋. ໄຮ່ຂອງກະປູນນີ້ ນົກເອົາມາກິນແຕ່ມັນມີຫໍ່. ເຫັນບໍ່ຜູ້ເອົາອັນນັ້ນນະກະເຊວ? ຜູ້ເອົາເກີບນະເຫັນບໍ່? ເຫັນຫ້ອຍເກີບ ຫ້ອຍເກີບຕົວຜູ້ດຽວນະກາຍຫັ້ນ. ເອີ ນີ້ນະ ຜັກຕະເປະກະໜຶ້ງເຂົ້າຄືເກົ່າ ໄອ້ເຊວເອີຍ. ມີມານບໍ່? ຮະ? ມີມານບໍ່ເຈົ້ານະ? ບໍ່ມານແລ້ວ ມື້ວານນະໝູ່ລົງໂທດລະ. ທັງໜຶ້ງເຂົ້າທັງເຮັດກິນແລ້ວບັດນີ້ເນາະ. ເຂົ້າທັງເຮັດກິນລະ. ທີມງານ ໂອ້ ຫົວໜ້າປາຊິວໄດ້ຫາງກະເຫາະອີກ. ອັນນັ້ນບໍ່ເມື່ອຕອນເມນະ? ໂອ້ ເມື່ອຊື້ລົດວີໂກ້. ບໍ່ວາດ ຊອຍຈັກບາດ ບໍ່ວາດ? ສາມ 3 ບາດ 3 ບາດ 3 ບາດ ໄດ້ແຕ້ມໜຶ່ງ. ໂອ້ ບາດໜຶ່ງກໍສາມ ໜຶ້ງເຂົ້າເຮັດຢູ່ເຮັດກິນທຸກຄົນເອີຍ. ເຄື່ອນທີ່ ບາງທີກະຊິໄດ້ລົງ ຫຍັບລົງໄປນອນຢູ່ແຖວພຸ້ນ ແຖວຖ້ຳມະນາວພຸ້ນລະ ແຖວທາງແວ່ຖ້ຳມະນາວ. ເອີ ເຊວໜຶ້ງເຂົ້າມື້ນີ້ໄດ໋ ໂຮມຢູ່ກິນ ໜຶ້ງເຂົ້າເປົ່າໄຟໄດ້ມື້ນີ້ໄດ໋. ຂ້ອຍກໍໄດ້ກະເຫາະແຕ້ມໜຶ່ງ ເກີບກະເຊຄູ່ໜຶ່ງ. ໂອ້ຍ ຈັກແມ່ນສາດເນາະ ຂອງກິນ. ເຮັດໄດ້ບັດນີ້ ເອົາເກີບມາເຊີຖືບັດນີ້. ໃຜເຮັດເພິ່ນ? ບ່າວບຸນຊູ. ຮະ? ຂ້ອຍຊິເອົາເກີບມາເຊີຖືບັດນີ້. ຕີນເປົ່າແລ້ວເວີຍ. ໂອ້ໂຕ ຢຽບນ້ຳໜໍ່ ຂີ້ແຮ່ນ້ຳໜໍ່ຊ້ຳນະ. ສົບເກີບເຊວລະຍາດເປັນໄດ້ສົບລະ. ຜູ້ລະກິ່ງບໍ່? ຜູ້ລະກິ່ງກໍພໍ. ບ່າວບຸນຊູເພິ່ນມາຫຼົກຫົນກະເຫາະໄດ້ບັດນີ້ໄດ໋. ຫົນໃຊ້ເພິ່ນກ່ອນ ຢ່າເພິ່ນ ໂລະນ້ຳຮ້ອນເດ້ທຸກຄົນເດ້ ມັນຈັ່ງເກັ່ງລະອຽດຄັກ. ນີ້ ມາວາດພ້ອມຊອຍເລີຍ. ຊອຍຕາມບຸນຊູກ່ອນ ຢ່າເພິ່ນໃຫ້. ໂອ້ ນົກກະໂລະເຮີ້ຍ. ຈະໄດ້ງອກ ຍ່າງງອກເມື່ອລະ ຕີລົດກະຊອດ ໂວ້ຍ ໂອ້ ຫຼາຍ ກິນອີ່ມແລ້ວກໍຍ່າງງອກມາແລ້ວ. ຕີລົດກະຊອດອີກ ບ່າວບຸນຊູເນາະ. ປາ ຝົນກໍມາອີກແລ້ວເດີ. ປາມັນອີ່ຫຼີນົກນີ້ນະ. ນີ້ມາອີກລະ ທັງແດດທັງຝົນບັດນີ້. ໂອ້ ພໍເອົາໄດ້ນົກນີ້ ໄດ້ມັນໄດ້. ແລ້ວກໍໂຕດກົກໄມ້ໄປຕຳເຊ ຫາໄມ້ຫັ້ນ. ໂອ້ ຕອນນັ້ນ ຕອນນັ້ນທັນຕາຍໄດ້ນີ້ໄດ໋. ໂຕນີ້ກໍແຂນມັນກໍບົກ ໂຕນີ້ກໍໄດ້ ຕົກມາຕາຍ ຕົກມານີ້ກໍໄດ້ ຕາຍ ກໍແຂນມັນກໍບົກ. ອ້າວ ເນາະ ຂຶ້ນໄປໄດ້ຊິບໍ່ດີ. ໃຜເຮັດເພິ່ນ ໃຜເຮັດເພິ່ນ. ບໍ່ແລະ ໂຕມັນສຸກກໍມັນສະບາຍເຮີ້ຍ ເນາະ. ນົກໂຕຂຽວໆນີ້ກໍພໍສອງໂຕ. ເຊີ ວ່າຢ່າໄປໄທນະ ເປັນແລ້ວຄວາມໄທນະ ວ່າຢ່າໄປທຳງານຢູ່ໄທນະ. ພິເລີຄັບ ເປັນລະ. ມັນລີນົກນີ້ນະເຮີ້ຍ. ເຫັນເວົ້າເພິ່ນຄະແນໃດໆ ຍັງໄປກໍໄດ້. ຈົບແລ້ວ. ໄປ ສະຫວັດດີຄ່ະ. ໂຍ ຕາຍ. ໄປວ່າເນາະ ມັນຂະໜາດເລີຍ. ພິເລີຄັບ. ເອີຍ ດີແລ້ວ. ຖອດນົກບໍ່? ນີ້ນ້ຳມັນມັນ. ເຫັນເວົ້າໄທຊິກ່ອນຈັກເດືອນໜຶ່ງ ຢູ່ບ້ານເຮົາຍັງໄປ. ຖ່າຍຮູບກໍເວົ້າຄວາມໄທແລ້ວນະ ຖ່າຍຄລິບນີ້ກໍໄດ້. ເຫັນເວົ້າປານແລ້ວ ໄປເວົ້າໄທເວົ້າບໍ່ເປັນໃດ ເຈົ້ານະ ຈະເວົ້າເອົາແຫຼໝໍນີ້ປັກ. ໂອ້ ຈີ່ກະເຫາະສອງໂຕ ແລ້ວກໍນົກໂຕໜຶ່ງ ນົກມັນຂະໜາດນົກອັນນະ ປໍໂທ້. ເຫັນບໍ່ຫອຍໝູນະ ເຮັດກິນຈັກໂຕ? ໂຕໜຶ່ງ. ເຮັດກິນໂຕໜຶ່ງບໍ່? ເຮັດແນວເລີ່ມມື້ນີ້ລາຍການ. ຈັກຖາມຜູ້ໃດ ຜູ້ອຳດາ. ເຮີ້ຍ ຟັກໂຄໃຫຍ່. ບໍ່ໄດ້ ໃຫ້ເສຍປັນໄດ້ເຮັດໄດ້. ເຮັດລະເລີຟັກໂຄ. ອັນນີ້ເຜົາເສຍປັນນະ. ນະ ເຂົາເຮັດກໍໄດ້. ເອີ ບໍ່ວາດຮັບເຮັດ. ເພິ່ນມີຍອມແບບເພິ່ນຢ້ານເພິ່ນດ່າງ. ບໍ່ ຢ່າໃຫ້ກິນບໍ່ແຊບ. ຍັງທັນໄດ້ສະຫຼຸບເດ້ທຸກຄົນເອີຍ ຈັກຊິເຮັດກິນແນວໃດດອກມື້ນີ້. ເຮັດກິນໂຕໜຶ່ງເພິ່ນວ່າ ເຮັດຫຼາຍຢ້ານບໍ່ໝົດ. ຟັກໂຄເອົາ. ເອົານະ ປາຊີວປີ້ງໄວ້ເມື່ອຕອນລຸດຕອນເມເດ້. ຊິວ່າຟັກໂຄເດີ ກ້ອຍເລີຍໄດ້. ໂອ້ ຊອບເລິງນີ້ຈົນຮອດ 50 ໂລພຸ້ນ ເຈົ້າເອີຍ. ເຕັມຄັກໆນະ. ເຊິ່ງໄປເຈາະເອົາອີກ ກວ່ານັກເຂົ້ານະ. 50 ພັນ. ອັນນີ້ 50 ໂລກໍລ້ານໜຶ່ງໂລແຫຼະ ຊອບໜຶ່ງ. ເອີ ໂອ້ຍ ໄດ້ອັນ 10 ຊອບໂລຍ. ນ້ຳມັນກັນປັບເລີຍ. ນົກອະໄລນະ? ໂອ້ຍ ນົກກະເວົ້າ. ຫັກມາ ຫັກມາ. ຮະ ຈ້າພ້ອມ. ເຮີ້ຍ ຢູ່ທຳມະນາວ ອັນ ເຂົາເບິ່ງມະນາວເນາະ. ເອີ ເຮົາເບິ່ງ ເອົາເລີຍ ມັນເຮົາກິນ. ເຫາະຈີ່ແລ້ວຮຽບຮ້ອຍທຸກຄົນເອີຍ. ເອ້ ນົກນີ້ກະຈີ່ແລ້ວຮຽບຮ້ອຍ ປ້າ ມັນອີ່ຫຼີນະ ຈົນອັ່ງເລີຍ ມັນມັນຫັ້ນນະ. ໂທ້ ຂະໜາດເລີຍ. ວັນນີ້ມາຈະໃສ່ຂີ້ໃສ່ເຜືອລ້າງລະອຽດ ໃຫ້ເຮັດຢູ່ເຮັດກິນ. ຈະເປັນໄດ້ມື້ລະພັນນະ. ໂທລະສັບເຊີ ມັນໝົດແລ້ວໂທລະສັບນະ. ເຂົາມາປັ່ນເພິ່ນເດ້. ຍັງ ເອີ ເຂົາເພິ່ນໄປແຊ່ ຮະ? ປ້າ ນ້ຳເຮົານີ້ມັນເລີຍປານ ນີ້ເດ້. ຍັງອອກກຳລັງກາຍເຮີ້ຍ. ຍ່າງເຖິງພີ້. ຂຶ້ນໄປມັນກໍຍຸງກໍໂຕນ. ຂີ້ນົກນັ້ນກໍບໍ່ຖິ້ມເດີ ເຊເດີ ຖິ້ມແຕ່ພຸງມັນເດີ. ພຸງມັນເຄີຍຖິ້ມ. ເອົາລຳເຮົາເດ ກໍເຫາະເລີຍ ໂລດ. ໃສ່ຫຍັງມັນເອົາ. ປາໂຕ ລົມ ລົມຄັດພົ່ນນ້ຳຖ້ວມລະນີ້ນະ. ມື້ຢາບໂຕ່ງນະ ກະຍາມໆແຫຼະ. ກ້ອຍ ກ້ອຍກະເຫາະ ກ້ອຍຕົວນ້ອຍເນາະ. ເອົາໄປປີ້ງ ປີ້ງກ່ອນ. ມີປີ້ງສຳລາກ່ອນບໍ່? ປີ້ງຫັ້ນແຫຼະ. ປີ້ງເຮັດເຜືອໂຕຢາກກ້ອຍຈະເອົານັ້ນແລ້ວ. ເອົາແດງມາຂັນເອົາ. ເອີ ເປັນອັນນັ້ນບໍ່? ຮະ ເອົາໄວ້ນຳເອົາ ສອຍໂລດ. ຕັບມັນເອົາອອກມາແລ້ວບໍ່ຊິວ? ເອົາມາຕັບມັນນະ. ມະນາວໝົດ ເອົາມາເລີຍ ເຄິ່ງຢູ່ໃນມັນ ແດງເນາະ. ເຈົ້າກໍເມັດນະ. ຕົ້ມໃຫ້ນ້ຳສົດມັນ. ຕົ້ມມາໂລດແຖວນັ້ນມັນນະ. ຄືຕັບຕົວນີ້ກໍໄດ້. ໂອ້ ຝົນນີ້ເນາະ ເມືອແລ້ວໄດ໋ ຄັນຈະເມືອ. ຢູ່ຄືເກົ່າແຫຼະ. ນີ້ໄງ ບ່ອນນີ້ໄງເລີຍໄດ໋ ບ່ອນນີ້ໄງເລີຍໄດ໋. ໂຄດຄັກເນາະ. ເອົາທາສີມາເດ້ ເອົາທາສີມັນ. ປິ່ນໜ້າມາພີ້ລະວ່າ. ເອີ ເຮັດປິ່ນໜ້າ. ໂອ້ ຝົນຕົກອີກລະ. ເອີ ຝົນຕົກເໝາະຄຸ ເຊົ້ານີ້ແດດດີ. ຝົນກໍມາແລ້ວເນາະ. ໂອ້ ຊີ້ນງາມເນາະ ຊຽວເນາະ. ຊີ້ນອ່ອນເດ້ຕົວນີ້ນະ ໜັງກໍຍັງອ່ອນຢູ່. ໂຕນັ້ນເພິ່ນວ່າ ຄັນເຮັດໂຕນີ້ນະ ມັນຍາກກິນນະ. ໂຕໃຫຍ່ນະບໍ່ນີ້ນະ? ບໍ່ ເຮັດໂຕນ້ອຍ ສ່ຳນີ້ກໍເຫຼືອເພື່ອ. ໄດ້ ໄດ້ ມັນກິນແລ້ວ ດຽວບໍ່ກິນຫຼາຍແລ້ວກໍເລີຍ ມັນເປັນຍາກ. ອັນນີ້ຕົ້ມແລ້ວຊິ. ປີກກະເຫາະໄວ້ ອັນນີ້ປີ້ງເອົາເມືອຕອນວິຊາຂ້ອຍ. ແມ່ນຕອນວິຊາບໍ່? ອໍ ຕອນວິຊາພໍແລ້ວ ຂ້ອຍຍັງຄົນຄືເຈົ້າ. ໂອ້ຍ. ໂອ້ຍ ເຮັດກິນກໍບໍ່ທັນແລ້ວຈ້ະທຸກຄົນເອີຍ. ຝົນຕົກມາອີກລະ ນາດໂລ ວ່າຈະຍ້າຍບ່ອນ ໄດ້ຍ້າຍຢູ່ບໍ່ນີ້? ຝົນຕົກຈາກໆມາລະ. ຍ້າຍໄປໄກ ເດ້ ເອົາໄມ້ ຍ້າຍຕົວນີ້ກໍແມ່ນເນາະ ເດີນໂລດ. ໄມ້ກໍໂຈມມາພີ້ແລ້ວບັດນີ້ ໂຈມເຮົາມາໃນພີ້. ດູລະ ທາງບ່າວວາດກະປີ້ງກະເຫາະສຳລາໄວ້ກັບນົກ. ໂອ້ ນີ້ກິນຢາເຮົາລະ ເຮັດກິນຍັງບໍ່ແລ້ວຢູ່. ກໍໄດ້ຍ້າຍໄປຢູ່ໃນ ມື້ນີ້ຊິໄດ້ກິນກ້ອຍກະເຫາະທຸກຄົນ ຊີ້ນໝູສ່ຽວປັນ ແຊບປານນັ້ນ. ຊີກຢູ່ບໍ່? ຊີກຢູ່ບໍ່? ແລ້ວມັນບໍ່ຂົມ. ໂອ້ຍ ໄປເບິ່ງກ່ອນ ໄປສະບວກກັນໄປຊິ. ເຜັດກໍມີ ມັນຍັງນັ້ນໝົດ ໃຫ້ມັນເຄັມໆໄດ້ໜ້ອຍໜຶ່ງລົດຊາດ. ໜ້າຈະຖົງເກີ ໝົດແລ້ວບໍ່ ວ່າຊິເກີຕາມເຮີ້ຍ. ໃສ່ຫ່າງຫຼືໃສ່ແກ່? ໃສ່ແກ່ໂລດ. ໃສ່ຫ່າງຫຼືໃສ່ແກ່? ໃສ່ຫ່າງຫຼືໃສ່ດີ? ມັນຕອບກໍແກ່ໂລດ. ຢໍມຶງ ຟັງຄຳຖາມກ່ອນ ຖືກບໍ່ຈັກ. ຢໍມຶງຄວາມໝາຍວ່າແບບນັ້ນເນາະ. ຄັນວ່າແກ່ນີ້ກໍ ມັນຊິເປັນແນວໃດ ຄືມຶງແກ່ ແກ່ນີ້ກໍຖືວ່າມັນໃຫຍ່ນັ້ນນະບໍ່? ຮະ? ມັນຜິດແລ້ວ. ໃສ່ຫ່າງແລ້ວມັນໃຫຍ່ ໃສ່ຖີ່ແລ້ວມັນນ້ອຍ. ນັ້ນໄດ໋ ມັນຜິດແຕ່ຄຳຖາມທຳອິດພຸ້ນໃດ໋. ຊີ້ນກໍເຮົາຊອຍຮຽບຮ້ອຍທຸກຄົນເອີຍ ກະດູກອ່ອນມັນກໍຟັກຮຽບຮ້ອຍ. ອັນນີ້ເວົ້າສູ່ມັນປຸງນ້ຳຊຸບມາ. ໂອ້ ຫອມຫົວສີໄຄຊອຍໆເລີຍ. ຈັ່ງໃດກໍໄຫ້ລະເຢີ. ໂອ້ ຢ່າຫາບໍ່ໄດ້ພັກເດ້. ຄັນບໍ່ພັກນະ ບໍ່ໄດ້ ລົດຊາດມັນບໍ່ກົມກ່ອມປານໃດ. ເຄື່ອງໃນມັນບໍ່ຍໍໃສ່. ເອົາມາ ຕັບຜັກບໍ່? ຕັບຜັກນັ້ນແຫຼະ ຜັກຫ່າງໆເອົາ ບໍ່ໄດ້ຜັກຖີ່. ບໍ່ແລ້ວ ບໍ່ແລ້ວນະ ກິນຜູ້ດຽວໂລດນັ້ນ ເອົາມາໃສ່ອີກ. ກິນຜູ້ດຽວແລ້ວ ກິນຫຼາຍຄົນບໍ່? ບໍ່ແລ້ວ ເຂົາບໍ່ພັກ ໂມ່ງຄຳດຽວໂລດ. ໂອ້ຍ ຕັບມັນ ໄດ້ຫຼາຍໄດ້ນຳເດີ ພໍໄດ້ສົດ ຂ້າມເຖິງພີ່ເນາະ. ປີໜ້າໄດ້ກິນບໍ່? ອັນນີ້ໄປຄັນມົດສົ້ມທຸກຄົນເອີຍ. ກ່ອນຊິໄປຄັນມົດສົ້ມກະ ມົດສົ້ມຫຼືວ່າມົດແດງຫັ້ນແຫຼະ ເອົາເກືອແປ້ງນົວໃສ່ຈັກໜ່ອຍ ເອົາໄປຄັນໃຫ້ມັນເຮົາເນື້ອເຮົາໜັງ. ແປ້ງນົວເລີຍ ແປ້ງນົວ. ສີມັນຕັ້ງຄືດີເນາະ. ຝົນຕົກແຮງຂະໜາດເລີຍທຸກຄົນເອີຍ. ໂປ່ງໜ້ອຍດຽວໄດ້ເຕັມແລ້ວນ້ຳມັນໜຶ່ງກະ. ນ້ຳສົດ. ຮຽບຮ້ອຍແລ້ວ ບ່າວບຸນຊູເຮັດແລ້ວ. ບ່າວບຸນຊູມາບໍ່? ບ່າວບຸນຊູຢຽບໂດນຟືນ. ໄປເຮັດເບະແລ້ວ. ນ້ຳສົດໝົດແລ້ວ. ລ້າງເດີ ລ້າງເດີ. ນ້ຳສົດກຳລັງພົດ. ຊື້ໃໝ່. ເອົາໄປຊິ ເອົາແມ່ ເອົາແມ່ ເອົາໄປລ້າງໃໝ່ແມ່. ແລ້ວພ້ອມໂຕສອງນີ້ຖິ້ມໝົດພ້ອມ. ຊ້ອນມາ ຊ້ອນມາ ເອົາໄມ້ໄປຊ້ອນມາຊິ. ໂອ້ ໝົດລະ ພັກໆໆ ເຮີ້ຍ. ອໍ ພື້ນນະ ເອີ ເອົາ ບາດນີ້ ໂອເຄ ເອົານ້ຳຕື່ມອີກ. ນີ້ ຊີ້ນນີ້ກະປ່ຽນແຜນແລ້ວທຸກຄົນເອີຍ ບາດນີ້ນະຊິໂລະເອົາ ເອົານ້ຳຊຸບມັນໂລະເອົາ ເພາະວ່າໄປຫາມົດສົ້ມ ແຂ່ງຝົນຫາມົດສົ້ມກະບໍ່ມີ ກັບມັນຍາກເດ້ ມົດສົ້ມກະໄດ້ ຝົນຕົກແດ່ນີ້ນະ ນະ ຊິໂລະເອົາໄດ້ບາດນີ້ນະ. ຊອຍຜັກ ຜັກກ່ອນທຸກຄົນ ຜັກໂບ່ຫອມ ແລ້ວກະມີຜັກຫອມຫໍ່ແດ່ນະ. ປ່ຽນແຜນແລ້ວ ວ່າຈະກ້ອຍກະບໍ່ມີສົ້ມ ເຮັດລາບເອົາບາດນີ້ ລາບນ້ຳ ລາບແຈ່ວເອົາ. ນີ້ໂຕນີ້ ໂອ້ ຫອມແດງ ຫອມແດງ ບ້ານຂ້ອຍເວົ້າຫົວຜັກໂບ່ນະ. ແມ່ນໄດ໋ ບ້ານຂ້ອຍເອີ້ນຫອມແດງ. ແມ່ນຫອມແດ່ໄດ໋ ຫອມແດງ ຫອມແດ່ກັນເລີຍ. ເຊີເພີ່ມເອົາເຂົ້າໂຄນະ ແພ້ວໄປເຊີຫຼືບໍ່? ເຊີໝົດ ເຊີເອົາເຂົ້າໂຄນະ. ເອົາຄວາມດີໃຫ້ເນາະ. ໂອ້ ໝາກທິດສຸກນີ້ຫວານບໍ່ເນາະ? ຫວານ ຊີມບໍ່ເຊວ? ຫວານຫອມເຊວ. ເຊີຈັກໜ້ອຍເດີ ໃສ່ໝົດໂລດ ເພາະວ່າເຮົາເຊີກ່ອນຫັ້ນອີກລະ. ເຂົ້າໂຄອັນນີ້ ໜ້າຈະອະລ່ອຍນະ. ມາຄິດກະຊອຍແລ້ວຮຽບຮ້ອຍແລ້ວ ເຂົ້າໂຄກະເຊີຕຳຫຼັງໄດ້ກິນນີ້. ຢ່າມືກະມືພີ່ໄດ້ ຢ່າໄປ. ນີ້ ຮຽບຮ້ອຍແລ້ວທຸກຄົນເອີຍ ລາບກະເຫາະ ແຕ່ເກົ່າວ່າຈະກ້ອຍນະ ມີສົ້ມ ໄປຫາເລາະມົດສົ້ມກະບໍ່ເຫັນ ກັບຝົນຕົກເດ້. ລາບກະແຊບຢູ່ເດ້ ເບິ່ງ ມາ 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 ທຸກຄົນ ແຊບໆນີ້ ຂອງດີມີໜ້ອຍເດ້. ນີ້ ຊີ້ນຂາວໆເລີຍ. ມາເລີຍ ມາເສຍປານໃຫ້ກິນ ປັບມາຊິມແລ້ວ ປັບມາຊິມ ເຖິງລະ ແຊບໆ ແຊບ ມາ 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 ທຸກຄົນ ແຊບ ໆ ຜັກຢູ່ນີ້ນະ ເອົາມາກິນກັບກ້ອຍໄດ້. ມາ ມາ ທຸກຄົນ ກິນເຂົ້າເຊົ້າແຊບໆ. ໂອ້ ຜັກເອົາສູ່ກັນ ນະ ມັນເປັນຜັກກະຕຸງ. ຜັກ ມັນບໍ່ໃສ່ ແຊບນະ. ລົດເບີມັນນົມ ຫາເກັບມາເທື່ອໜຶ່ງ ກິນກັບຜັກໄມ້ຂະຍຸກຂະຍຸງນີ້ແຊບລະ. ລອງດູ ຍອດມັນກະຈອງໂພດ ຫວານໂພດ. ຫຼັງຈາກທີ່ກິນເຂົ້າກິນນ້ຳອີ່ມແລ້ວກະ ພໍດີນອນພັກຜ່ອນນັ້ນນີ້ທຸກຄົນເອີຍ. ແຕ່ເກົ່າວ່າຈະຍ້າຍບ່ອນ ແລ້ວໄປນອນຢູ່ຫຼຸມ ພັດປ່ຽນແຜນອີກລະ ກັບບ້ານມື້ນີ້ນະ ເພາະວ່າຝົນຕົກວິຍາຢູ່ນີ້. ດຽວນີ້ກໍຟອຍແປກໆໆໆຢູ່ຝົນ. ວັນນີ້ກໍຊິໄດ້ພາດຽວກັບບ້ານກ່ອນ ເກັບເຄື່ອງເກັບຂອງກ່ອນທຸກຄົນເອີຍ. ຊັ້ນຄລິບນີ້ກໍຂໍຈົບສ່ຳນີ້ລະ ຂໍຂອບອົກຂອບໃຈສຳລັບຜູ້ທີ່ຕິດຕາມ ແລະ ຮັບຊົມ. ຄລິບໜ້າພໍ້ໄດ້ໃໝ່ທຸກຄົນ ຂອບໃຈຫຼາຍໆ.